ບັນດາພະນັກງານປະຈຳອົງການເພື່ອການພັດທະນາລະຫວ່າງປະເທດຂອງສະຫະລັດ ຫຼື USAID ໄດ້ຮັບການຊີ້ນຳບໍ່ໃຫ້ເຂົ້າໄປໃນສຳນັກງານຢູ່ທີ່ນະຄອນຫຼວງວໍຊິງຕັນ ຫຼັງຈາກທີ່ທ່ານ ອີລອນ ມັສ ໄດ້ປະກາດວ່າປະທານາທິບໍດີ ໂດນັລ ທຣຳ ໄດ້ຕົກລົງເຫັນດີກັບທ່ານໃຫ້ປິດອົງການນີ້. ນັ້ນແມ່ນອີງຕາມແຈ້ງການທີ່ໄດ້ຖືກເຜີຍແຜ່ໃຫ້ແກ່ບັນດາພະນັກງານຂອງອົງການເມື່ອຕອນເຊົ້າວັນຈັນ. ທ່ານ ມັສ, ທ່ານ ທຣຳ ແລະ ສະມາຊິກສະພາສັງກັດພັກຣີພັບບລິກັນຈຳນວນໜຶ່ງ ໄດ້ແນເປົ້າໃສ່ອົງການ USAID ເຊິ່ງຮັບຜິດຊອບໃນໂຄງການດ້ານມະນຸດສະທຳ, ການພັດທະນາ ແລະ ຄວາມໝັ້ນຄົງໃນ 120 ກວ່າປະເທດ ໃນແງ່ທັດສະນະແບບໂຕ້ແຍ້ງຫຼາຍຂຶ້ນ, ໂດຍກ່າວຫາອົງການໃນການສົ່ງເສີມແນວທາງເສລີນິຍົມ. ບັນດາພະນັກງານຂອງອົງການ USAID ກ່າວວ່າ ພວກເຂົາຕິດຕາມຫາພະນັກງານໄດ້ 600 ຄົນ ຜູ້ທີ່ໄດ້ລາຍງານມາວ່າ ພວກເຂົາເຂົ້າລະບົບຄອມພິວເຕີຂອງອົງການບໍ່ໄດ້ໃນຕອນຂ້າມຄືນ ແລະ ຈຳພວກທີ່ເຂົ້າໃນລະບົບຄອມພິວເຕີຢູ່ແລ້ວນັ້ນ ກໍໄດ້ຮັບອີເມວທີ່ກ່າວວ່າ ຕຶກສຳນັກງານຈະຖືກປິດ ບໍ່ໃຫ້ພະນັກງານເຂົ້າໃນວັນຈັນທີ 3 ກຸມພານີ້. ໄຊຈະເລີນສຸກ VOA.